ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກໍຍັງບໍ່ທັນເຂົ້າປ່າ, ເຮົາເກັບກ່ຽວເຂົ້າໄຮ່ນີ້ສຳເລັດແລ້ວ, ແຕ່ວ່າມື້ນີ້ນີ້ພັກຜ່ອນກ່ອນ ຢູ່ບ້ານນີ້ແຫຼະ, ຊິມາເຮັດວຽກຢູ່ບ້ານ ກໍຄືຊິເອົາເຂົ້າທີ່ເຮົາເກັບກ່ຽວມື້ວານນີ້ມາຕາກຢູ່ເທິງເຮືອນອີກ. ອັນນີ້ກະກະສອບໜຶ່ງແລ້ວ ເຮົາຕາກ. ໂຕນີ້ນີ້ມື້ວານນີ້ ມື້ຊືນນີ້ເນາະ, ໂຕນີ້ນີ້ ມີແຕ່ຊິເອົາຜ້າບັດປູເບື້ອງນັ້ນອີກ ເພາະວ່າຂອງນ້ອງຊາຍນີ້ປູແລ້ວ ເຮົາຊິປູຄືນ ແລ້ວກະເອົາກະສອບໂຕນີ້ ນີ້ໆ ຕາກ້ອງເບິ່ງ ກະສອບໂຕນີ້ອີກມາເທ ມາຕາກໃຫ້ມັນແຫ້ງ. ຖ້າວ່າເຮົາບໍ່ຕາກໄວ້ນີ້ ມັນມີໂອກາດມັນເນົ່າ, ຕ້ອງໄດ້ຕາກຈົນກວ່າມັນແຫ້ງລະອຽດແລ້ວຈຶ່ງຄ່ອຍເກັບຍັດໃສ່ກະສອບຄືນ. ຮຽບຮ້ອຍ ເຮົາຕາກເຂົ້າໄວ້ຢູ່ເທິງເຮືອນ ແລະ ວຽກຕໍ່ໄປນີ້ເຮົາຊິເອົາເຄື່ອງຂອງໄປຊັກອີກ ເພາະວ່າເຄື່ອງກໍບໍ່ຄ່ອຍໄດ້ຊັກ ເພາະວ່າເຮົາເລັ່ງໄປເຮັດວຽກເຮັດງານ ອີກຢ່າງກໍຊ່ວງນີ້ຝົນຕົກ ກໍເລີຍວັນນີ້ເອົາໄປຊັກເຄື່ອງກ່ອນ. ເຄື່ອງທີ່ເຮົາຈະຊັກກໍແມ່ນອັນນີ້ແຫຼະ ເຄື່ອງຊຸມນີ້ ເຄື່ອງທີ່ເຮົາໃຊ້ຄ່ອນຂ້າງຫຼາຍວັນ ເຮົາກໍປະໄວ້ຢູ່ນີ້ເບິດເນາະ ແຕ່ຊິເອົາໄປຊັກ. ຊຸດອອກແຮງງານນີ້ເຮົາຈະຊັກຕ່າງຫາກອີກ ເພາະວ່າຊຸດໂຕນີ້ມັນເປື້ອນແຮງ. າຢືມໃຊ້ອັນກະຕິກຂອງນ້ອງສາວອັນນີ້ມາໃຊ້ລ້າງເຄື່ອງ. ອັນນີ້ກະຕິກໃຫຍ່ສະບາຍ. ລຽບຮ້ອຍ ເຮົາຊັກເຄື່ອງ. ແຕ່ວ່າບັນຍາກາດມື້ນີ້ນີ້ມັນບໍ່ແດດ ບໍ່ແດດແບບນີ້ນີ້ ເຮົາຕ້ອງຕາກໄວ້ຫຼາຍມື້ມັນຈຶ່ງແຫ້ງ. ຕອນນີ້ກໍເວລາ 4 ໂມງແລງ ມາເບິ່ງເຄື່ອງຂອງເຮົາວ່າມັນແຫ້ງແລ້ວບໍ່. ນີ້ເຄື່ອງເຮົາ ສ່ວນເບື້ອງນັ້ນນີ້ແມ່ນເຄື່ອງຂອງນ້ອງຊາຍ. ໂອ້ ກະເຄື່ອງບາງໆນີ້ແຫ້ງຢູ່ ແຕ່ວ່າແພນີ້ຍັງບໍ່ທັນແຫ້ງ. ເສື້ອບາງໆແຫ້ງນີ້ ໂຕນີ້ກໍຍັງບໍ່ທັນແຫ້ງໄດ໋ນີ້ ມັນບາງ ແຕ່ວ່າແພຊະນິດນີ້ນີ້ມັນແຫ້ງຍາກ. ຊຸດກິລານີ້ກໍຍັງເນາະ ວອນປາຍ. ເຖິງມັນຈະບໍ່ແຫ້ງກໍຕາມ ເຮົາກໍຕ້ອງກູ້ເນາະ ເພາະວ່າອາກາດມັນເຢັນແລ້ວ. ກູ້ເອົາໄປໄວ້ຢູ່ເທິງເຮືອນ ມື້ອື່ນມີແດດສ່ອງມາຈຶ່ງຄ່ອຍເອົາມາຕາກໃໝ່. ນີ້ ສ່ຳນີ້ແຫຼະເຄື່ອງເຮົາ. ສຳລັບເຂົ້າ ຫຼືວ່າຂອງກິນຕອນແລງວັນນີ້ນີ້ແມ່ນແມ່ເປັນຜູ້ເຮັດ ເພາະວ່າອາເອື້ອຍກໍເຂົ້າໄຮ່ໄປເກັບໝາກງາ ຫຼືວ່າເອົາຢາສູບໄປປູກບ່ອນເຮົາຢຽບເຂົ້າ ບ່ອນກອງເຟືອງຫັ້ນແຫຼະ. ຊີ້ນແຫ້ງສາມເສັ້ນ ເອົາມາໃສ່. ອັນນີ້ແມ່ນໝາກມາດ ໝາກມາດ ຫຼືວ່າໝາກແຄນ ຕຳປົນກັນກັບຜັກທຽມ ແລ້ວກະໝາກເຜັດອັນນີ້. ວິທີເຮັດແກງມັນ ສູດຂອງແມ່ ໜ້າຈະແຊບຢູ່. ພາເຂົ້າສຳລັບຕອນແລງວັນນີ້ ເຮົາຕັກເຂົ້າແຕ່ສ່ຳນີ້. ອັນນີ້ແມ່ນເຂົ້າປຽກ ເຂົ້າປຽກຮ້ອນໆ. ສຳລັບຕອນແລງວັນນີ້ນີ້ແມ່ນພວກເຮົາສາມຄົນກິນເຂົ້າກ່ອນ ພໍ່ກະຄາວຽກ ສ່ວນນ້ອງແຍກກັບບ່າວຢູກະໄປຫຼິ້ນໂທລະສັບ. ເອົາ ມາ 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 ມາກິນເຂົ້າແລງນຳກັນ. ເລື່ອງເຂົ້າປ່າອາຫານເຮົາກະຈົ່ງໄວ້ໃຫ້ພວກເຂົາສາມຄົນ ເຮົາສາມຄົນກິນກ່ອນ. ຕອນແລງວັນນີ້ໄດ້ກິນເຂົ້າເຈົ້າ. ງມັນທີ່ແມ່ເຮັດນີ້ແຊບ ສີມືແມ່ນີ້ແຊບສຸດ. ຄົນໃນຄອບຄົວເຮົານີ້ມີແຕ່ແມ່ຜູ້ເຮັດອາຫານແຊບ. ດຳຕົ້ນ ກະດອງລະມີ.